ໄຟໄໝ້ໂປກໂພງ ແມ່ນພະຍາດແພ້ຊະນິດໜຶ່ງທີ່ເກີດຂຶ້ນຈາກຄວາມຮ້ອນ ຫຼື ທາດເຄມີຕ່າງໆ. ສາເຫດ ໜຶ່ງ ຄວາມຮ້ອນ, ໄຟ, ແສງແດດ, ນ້ຳຮ້ອນ, ໄຟຟ້າ, ນ້ຳມັນຮ້ອນ, ການສຽດສີດົນນານ. ສອງ ທາດເຄມີ, ມີນ້ຳກົດ, ນ້ຳດ່າງ, ທາດເຄມີອື່ນໆ, ລະເບີດນະປະລະມານູ. ຂັ້ນຕ່າງຂອງໂປກໂພງມີສີ່ຂັ້ນ ຄື ຂັ້ນທີໜຶ່ງ ໜັງແດງ, ເຈັບ, ອອກຮ້ອນ 3 ຫາ 4 ມື້ ສາມາດດີເອງ. ຂັ້ນທີສອງ ໜັງໂພງຂຶ້ນ ມີນ້ຳໃສໆຢູ່ໃນ, ເຈັບ ແລະ ອອກຮ້ອນ 7 ມື້ ສາມາດດີເອງ. ຂັ້ນທີສາມ ໜັງຈະຖືກໄຟໄໝ້ໝົດ, ສາມາດເຫັນກ້າມຊີ້ນ, ຄົນເຈັບຈະເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກເລື້ອຍໆ. ຂັ້ນທີສີ່ ຈະໄໝ້ທັງໝົດ ແລະ ກ້າມຊີ້ນ ຈົນເຫັນກະດູກ, ເຈັບຫຼາຍ, ອອກຮ້ອນແຮງ, ເລືອດຈະໄດ້ຊຶມອອກມາເລື້ອຍໆ. ຂໍ້ທີ່ຄວນຈື່ຈຳ, ບາດແຜໄຟໄໝ້ທີ່ແຜ່ກວ້າງເຖິງຈະຕື້ນກໍອາດອັນຕະລາຍໄດ້ ຖ້າໜຶ່ງສ່ວນສາມຂອງໜັງທັງໝົດທົ່ວຮ່າງກາຍຖືກໄໝ້. ສຳລັບຜູ້ເຖົ້າ, ເດັກນ້ອຍ ແລະ ພວກທີ່ເປັນພະຍາດຍ່ຽວຫວານ, ໂປກໂພງໄໝ້ຢູ່ຕາ, ໂປກໂພງໄໝ້ຢູ່ບໍລິເວນຕ່າງໆ ຫາກກວ້າງກວ່າ 35% ຂຶ້ນໄປຈະເປັນອັນຕະລາຍ. ໂປກໂພງໄໝ້ຂັ້ນສີ່ ໂປກໂພງໄໝ້ທີ່ເປື່ອຍ ສາມາດອັກເສບ ແລະ ຊຶມເຊື້ອໄດ້. ເພິ່ນແບ່ງເນື້ອທີ່ໂປກໂພງໄຟໄໝ້ທັງໝົດໃນຮ່າງກາຍຂອງຄົນເຮົາເປັນ 100% ດັ່ງນີ້. ໜຶ່ງ ໜ້າ ແລະ ຄໍ 18%, ສອງ ແຂນ 18%, ສາມ ເອິກ 9%, ສີ່ ທ້ອງ 18%, ຫ້າ ຫຼັງ 18%, ຫົກ ຂາ 18%, ເຈັດ ອະໄວຍະວະສືບພັນ 1%, ລວມທັງໝົດກໍຈະເປັນ 100%. ການປິ່ນປົວ ໜຶ່ງ ຖ້າຄົນເຈັບຖືກໂປກໂພງຍ້ອນຄວາມຮ້ອນ ແລະ ທາດເຄມີ, ຄວນບັນເທົາຄວາມຮ້ອນອອກຈາກປາກບາດ ໂດຍການເອົານ້ຳສະອາດຖອກໃສ່ຄ່ອຍໆ ຫຼື ລ້າງໃສ່ນ້ຳ ກອກນ້ຳລິນໃສ່ຄ່ອຍໆ. ສອງ ປ້ອງກັນບໍ່ໃຫ້ຊັອກ. ສາມ ເອົາຜ້າເຊື້ອທີ່ມີ ຫຼື ຜ້າສະອາດປົກປິດບາດແຜແລ້ວນຳສົ່ງໂຮງໝໍດ່ວນ.